ປ່ຽນແຜ່ນຄາດເນາະ ເນື່ອງຈາກວ່າຄາດມັນເບິດເນາະ. ນີ້ເປັນວິທີແບບບ້ານໆເນາະ ວິທີບ້ານງ່າຍໆ ສາມາດເຮັດເອງໄດ້ເນາະ ສາມາດປ່ຽນໄດ້ດ້ວຍຕົວເອງໄດ້. ນີ້ແຜ່ນຄາດຕົວໃໝ່ເນາະ ທີ່ເຮົາສັ່ງມາແລ້ວ. ນີ້ກໍຊິໄດ້ປ່ຽນທັງສູບນຳເນາະ ເສື້ອສູບນຳ ປ່ຽນທັງຄາດນຳ. ພີ່ໆເພື່ອນໆຫຼາຍທ່ານອາດຊິຍັງບໍ່ຮູ້ເນາະວ່າ ວິທີການເອົາອອກແຜ່ນຄາດນີ້ເນາະ ຊິເອົາອອກໄປທາງໃດເນາະ. ບໍ່ຮູ້ວ່າຕອກເຂົ້າໄປທາງໃດ ຕອກອອກໄປທາງໃດເນາະ. ວິທີການຕອກເຂົ້າຫຼືຕອກອອກເນາະ. ຕອກອອກນີ້ເຮົາກໍຕ້ອງຕອກໄປຕາມເຂັມນາລິກາເນາະ. ຕອກເຂົ້ານີ້ກໍຕອກທວນ ເວລາເອົາເຂົ້າເອົາອອກນີ້ທວນ. ຊັກຊ້າເສຍເວລາເນາະ ດຽວເຮົາມາສັບອອກກັນເລີຍເນາະ. ສ້າງແບບບ້ານໆເນາະ. ຕອນນີ້ເຮົາກໍໄດ້ສັບອອກເປັນທີ່ຮຽບຮ້ອຍເນາະ. ວິທີສັບອອກກໍຄືຕ້ອງໃຊ້ແຜ່ນເຫຼັກແບບນີ້ເນາະ. ວິທີສັບອອກນີ້ໃຫ້ເຮົາເຄາະມາທາງດ້ານນີ້ເນາະ. ນີ້ ຕອນນີ້ມັນອອກແລ້ວ ເພາະວ່າບໍ່ໄດ້ຖ່າຍໃຫ້ເບິ່ງເນາະ ມັນບໍ່ມີມືຈັບກ້ອງ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ. ແຕ່ວ່າໃຫ້ເຫັນຕອນມັນອອກນີ້ກໍໜ້າຊິຮູ້ກັນແລ້ວເນາະ ວິທີການເອົາອອກ. ແລ້ວບັດນີ້ຊິມາບອກວິທີການເອົາເຂົ້າເນາະ. ວິທີການເອົາເຂົ້າກໍຄືໝູນທວນເຂັມນາລິກາເນາະ ໃຫ້ໝູນກັບຫຼັງເນາະ. ນີ້ ໃຫ້ຈ້ຳເອົາຕາມນີ້ເນາະ ເອົາເຂົ້າຫຼືເອົາອອກ ງ່າຍໆເນາະ. ເວລາເອົາເຂົ້າບໍ່ຈຳເປັນຕ້ອງສັບແໜ້ນເນາະ ເອົາພໍຕຶງໆ. ນີ້ ຄລິບມີສາລະຄວາມຮູ້ກໍຢ່າລືມເນາະ ຝາກກົດໄລກົດແຊ ເພື່ອຄົນທີ່ເຂົາຢາກຊິໄປນຳໄປເຮັດເອງເນາະ ເພື່ອເຂົາຢາກຊິນຳໄປເຮັດເອງ ເພາະວ່າມັນກໍບໍ່ແມ່ນເລື່ອງທີ່ຫຍຸ້ງຍາກເນາະ ວິທີການເອົາອອກແຜ່ນຄາດເນາະ.